ໃນສ່ວນຂອງບົດທີ 5 ເຮົາຈະມາເວົ້າເຖິງການສ້າງຄວາມໜ້າສົນໃຈໃຫ້ກັບເນື້ອໃນປຶ້ມຂອງເຮົາ ດ້ວຍຮູບພາບ, ດ້ວຍເສັ້ນແຕ້ມຕ່າງໆ. ສຳລັບການເພີ່ມຮູບພາບເຂົ້າມານີ້ ມັນເປັນເທັກນິກໜຶ່ງໃນການເຮັດໃຫ້ປຶ້ມຂອງເຮົາໜ້າສົນໃຈ. ແຕ່ວ່າກໍເບິ່ງຕາມເນື້ອໃນຕົວຈິງເນາະ, ປຶ້ມບາງຫົວກໍບໍ່ມີຮູບພາບຫຼາຍ, ປຶ້ມບາງຫົວກໍມີຮູບພາບ. ເຊິ່ງການມີຮູບພາບນີ້ເຮັດໃຫ້ປຶ້ມຂອງເຮົາມີຄວາມໜ້າສົນໃຈ, ໂດຍສະເພາະແມ່ນຈະດຶງດູດຄົນທີ່ບໍ່ຄ່ອຍມັກອ່ານປຶ້ມປານໃດ, ເວລາເປີດປຶ້ມອ່ານ ເຫັນຮູບພາບ ເຫັນຫຍັງຕ່າງໆ, ໂດຍສະເພາະຄົນລາວເຮົາ ຢ່າງທີ່ເຮົາເຂົ້າໃຈ ກະຊິມີຄວາມໜ້າສົນໃຈ ແລ້ວກະຢາກອ່ານຫຼາຍຂຶ້ນ ກວ່າທີ່ມີຕົວໜັງສືເຕັມເບິດຫົວ ແຕ່ວ່າບໍ່ຄ່ອຍມີຮູບພາບປານໃດ. ໃນການຈັດວາງຮູບພາບໃຫ້ໜ້າສົນໃຈນີ້ ເຮົາຈະມີຫຼາຍໆແບບມາເຮັດໃຫ້ເປັນຕົວຢ່າງເນາະ, ຢ່າງເຊັ່ນແບບນີ້ ມີຮູບພາບທີ່ເປັນເສັ້ນຂະໜານທັງສອງໜ້າແບບນີ້ ຫຼືວ່າມີຮູບພາບທີ່ຕັດລົງມາແບບນີ້, ມີຮູບພາບທີ່ຈາງໆແບບນີ້. ເຊິ່ງບໍ່ຈຳເປັນຕ້ອງໄປເຮັດໃນ Photoshop ເນາະ ຖ້າເປັນແບບນີ້ ຫຼືຊິເປັນຮູບແບບຂອງທີ່ຮູບພາບຢູ່ໃນວົງມົນແບບນີ້. ດຽວເຮົາມາເບິ່ງນຳກັນເນາະວ່າເຮັດແນວໃດ. ຂັ້ນຕອນທຳອິດແມ່ນການນຳເອົາຮູບເຂົ້າມາໃສ່ໃນໂປຣແກຣມ InDesign. ຫຼາຍຄົນອາດຈະເຂົ້າມາທີ່ File ແລະ ເຂົ້າມາທີ່ Open ຫຼືວ່າເຂົ້າມາທີ່ Paste ຫຍັງຕ່າງໆ. ເຊິ່ງສຳລັບຂ້ອຍເອງທີ່ມັກໃຊ້ແມ່ນເປີດໃນສ່ວນຂອງໂຟນເດີຮູບພາບນີ້ມາເລີຍ. ເລືອກເອົາເລີຍ ເພາະວ່າຂ້ອຍຂີ້ຄ້ານເຂົ້າມາ File ເຂົ້ານັ້ນເຂົ້ານີ້. ປົກກະຕິເນາະ ຖ້າສົມມຸດວ່າເປັນເນື້ອໃນປຶ້ມຂອງເຮົາ ເຮົາກໍສ້າງເປັນໂຟນເດີໄວ້. ຢ່າງເຊັ່ນວ່າຕົວນີ້ກໍຊິມີໂຟນເດີຮູບພາບ, ແຕ່ວ່າໃນຕົວຢ່າງນີ້ຂ້ອຍບໍ່ໄດ້ເກັບໄວ້ນີ້ເນາະ. ເຮົາກໍເອົາໂຟນເດີຮູບພາບທີ່ເຮົາຕ້ອງການມາ ແລ້ວກະເລືອກຮູບຂອງເຮົາທີ່ຕ້ອງການ. ຫຼັງຈາກດຶງລົງມາ ມັນຈະເປັນລັກສະນະຮູບແບບນີ້ທີ່ຕິດມາໃນເມົາຂອງເຮົາແບບນີ້ ເລື່ອນກ່າຍໄປກ່າຍມາ. ການວາງລົງມີຢູ່ສອງແບບເນາະ. ແບບທີໜຶ່ງ ຄືການຄລິກລົງເລີຍ. ຖ້າວ່າຮູບທີ່ເຮົາມາວາງລົງມັນຂະໜາດໃຫຍ່ ມັນກໍຊິໃຫຍ່ເຕັມເບິດ. ເຮົາກໍຕ້ອງໄດ້ຫຍໍ້ລົງ, ແຕ່ຖ້າຫາກວ່າຮູບເຮົາໜ້ອຍ ມັນກໍຊິໜ້ອຍ. ສ່ວນທີໜຶ່ງແມ່ນຕິກລົງ, ມັນຊິຂະຫຍາຍຕາມຮູບຂອງເຮົາແບບຂະໜາດເດີມທີ່ຮູບຂອງເຮົາມີຢູ່. ໃນແບບທີສອງຄື ເຮົາຈະຂະຫຍາຍຕາມໜ້າເຈ້ຍຂອງເຮົາທີ່ມີ ໂດຍການຄລິກຊ້າຍຄ້າງໄວ້ ແລ້ວກໍລາກໃຫ້ມັນໃຫຍ່ໆ ນ້ອຍໆ ຕາມຕ້ອງການ ແລ້ວກໍປ່ອຍເມົາ. ຮູບພາບກໍຈະເປັນໄປຕາມທີ່ເຮົາວາງລົງ. ແລະ ໃນສ່ວນຕໍ່ມາແມ່ນເຮົາຕ້ອງມາທຳຄວາມເຂົ້າໃຈກ່ຽວກັບເສັ້ນຂອງມັນກ່ອນ. ໃນນີ້ເຮົາຈະເຫັນເນາະ ເປັນເສັ້ນສີຟ້າ. ເສັ້ນສີຟ້າຕົວນີ້ເປັນເສັ້ນບລັອກມັນຊື່ໆ ບໍ່ແມ່ນເສັ້ນຂອງຮູບພາບ. ໃນ Photoshop ເສັ້ນພວກນີ້ແມ່ນເວລາດຶງຂະຫຍາຍແມ່ນບໍ່ ຮູບພາບກໍຈະໄປນຳ. ແຕ່ວ່າຕ່າງຈາກໃນ InDesign, InDesign ເສັ້ນນີ້ຄືເປັນເສັ້ນກຳນົດຂອບພາບຊື່ໆເນາະ ໃຫ້ເຮົາເຫັນ, ເຊິ່ງມັນຊ່ວຍໃນການຕັດຮູບພາບເຮົາບໍ່ ຈັ່ງຊີ້ ຫຼືວ່າຊ່ວຍໃຫ້ເຮົາກຳນົດເຟຣມພາບ. ຢ່າງເຊັ່ນ ຂອບດຳນີ້ເຮົາບໍ່ເອົາ. ການຕັດໃນ InDesign ທີ່ຈະຕັດຂອບພາບດຳນີ້ອອກງ່າຍໆ ກໍຄືມີຕັ້ງແຕ່ເຮົາເຂົ້າເຄື່ອງມື Move Tool ນີ້ ແລ້ວກະຫຍັບຂອບນີ້ ຢ່າງເຊັ່ນ ຢາກຕັດບ່ອນນີ້ ໃຫ້ມັນຢູ່ລະຫວ່າງຂອບຂອງເຮົາທີ່ຕ້ອງການ ແລ້ວກະປ່ອຍ. ສ່ຳນີ້ກະເປັນການຕັດແລ້ວ ຫຼືຊິຕັດດຶງມາ ດຶງມາແບບນີ້ ເພາະວ່າເຟຣມສີຟ້າຕົວນີ້ມັນເປັນເຟຣມກຳນົດຂອບຂອງຮູບພາບຊື່ໆ ແຕ່ບໍ່ແມ່ນຮູບພາບ. ຖ້າເຮົາຕ້ອງການຢາກແກ້ໄຂຮູບພາບໃຫ້ມັນໃຫຍ່ມັນນ້ອຍ ໃນຂອບເຟຣມຕົວນີ້ ເຮົາສາມາດເຮັດໄດ້ໂດຍການຄລິກມາໃສ່ກາງໆຂອງພາບ, ເຮົາຊິເຫັນກ້າມື ຫຼື ດັບເບິນຄລິກໃສ່ບໍລິເວນໃນຂອບສີຟ້າຕົວນີ້ ບ່ອນໃດກໍໄດ້, ດັບເບິນຄລິກເຂົ້າໄປປຶບ ເຮົາຊິເຫັນຂອບສີຟ້າກາຍເປັນຂອບສີອື່ນ, ເຊິ່ງໃນທີ່ນີ້ກໍປະມານສີເຫຼືອງເຂັ້ມໆເນາະ. ເຊິ່ງຖ້າເຮົາຂະຫຍາຍຮູບພາບ ມັນກໍຊິຂະຫຍາຍໃຫຍ່ນ້ອຍເນາະ. ເຮົາສັງເກດເຫັນວ່າເສັ້ນສີຟ້ານີ້ເປັນເສັ້ນຂອບເຟຣມຂອງຮູບຊື່ໆ ແຕ່ວ່າບໍ່ແມ່ນເສັ້ນຂອງຮູບທີ່ກຳນົດສະເກວຂອງຮູບເນາະ. ດັ່ງນັ້ນ ຖ້າຢາກຂະຫຍາຍ ຢາກເພີ່ມພາບຕ່າງໆ ຕ້ອງດັບເບິນຄລິກເຂົ້າໄປ ແລ້ວກໍຊິມີເສັ້ນແບບນີ້ ເຮົາກໍສາມາດຂະຫຍາຍໄດ້. ເຊິ່ງແນະນຳແມ່ນເວລາຂະຫຍາຍແຕ່ລະຄັ້ງແມ່ນໃຫ້ກົດ Shift ຄ້າງໄວ້ນຳ, ມັນກໍຊິມີການຂະຫຍາຍແບບນີ້ເນາະ ແບບນີ້. ຢາກໃຫ້ໃຫຍ່ສ່ຳໃດກໍໄດ້. ຢາກໃຫ້ເຂົ້າໃຈປະມານນີ້ເນາະ ວ່າເຟຣມພາບຂອງເຮົາມັນຈະເຮັດວຽກຢູ່ສອງສ່ວນ, ກໍຄືສ່ວນຂອງເສັ້ນສີຟ້ານີ້ທີ່ເປັນຂອບນອກຊື່ໆ ທີ່ເອົາໄວ້ຕັດຮູບ ຫຼື ຊິເອົາໄວ້ວາງຮູບຂອງເຮົາ ແລະ ສ່ວນດັບເບິນຄລິກເຂົ້າໄປ ອັນນີ້ແມ່ນສ່ວນຂອງໃນຮູບຂອງເຮົາ, ເຊິ່ງເຮົາສາມາດກຳນົດໃຫ້ມັນນ້ອຍໃຫຍ່ໄດ້ຕາມຕ້ອງການ. ແລ້ວເຮົາມາເບິ່ງຮູບພາບຕົວຢ່າງທີ່ເຮົາຈະເຮັດຕໍ່ໄປເນາະ. ຢ່າງເຊັ່ນ ຕົວນີ້ ເຮົາຢາກເຮັດແບບນີ້ ເຮັດໃຫ້ມັນບາງໆ ເຮັດໃຫ້ມັນໄລ່ລົງມາແບບນີ້, ເຊິ່ງໃນ Photoshop ເຮົາຈະເຮັດໄດ້ແບບງ່າຍໆ, ແຕ່ໃນ InDesign ເຮັດງ່າຍກວ່າ. ວິທີການເຮັດກໍຄື ດຽວຂ້ອຍຊິລົບພາບໂຕນີ້ອອກກ່ອນ. ເອົາຮູບທີ່ເຮົາຕ້ອງການເຂົ້າມາ ດຶງເຂົ້າມາປຶບ ຊິເປັນກາບແບບນີ້ ແລ້ວເຮົາກໍກວມແຕ່ຈຸດນີ້ ຄລິກຊ້າຍຄ້າງໄວ້ ມາຮອດຈຸດນີ້ແລ້ວກໍປ່ອຍ ຮູບພາບເຮົາກໍຊິປະມານນີ້. ແລ້ວເຮົາກໍສາມາດໃຊ້ເຄື່ອງມື Gradient Filter ໂຕນີ້ໄດ້ ຫຼືວ່າກົດ Shift G ໃນຄີບອດເນາະ ໂຕນີ້ ແລ້ວເຮົາກໍສາມາດລາກແບບນີ້ ລາກຕາມຕ້ອງການ. ຢ່າງເຊັ່ນ ເຮົາຕ້ອງການປະມານນີ້ ເຮົາກໍລາກປະມານນີ້. ເຊິ່ງສັງເກດເຫັນວ່າໂຕນີ້ມັນທັບຕົວໜັງສືເນາະ. ຮູບແບບໂຕນີ້ແມ່ນຮູບແບບຂອງເລເຢີ ເພາະວ່າເລເຢີຂອງຮູບພາບໂຕນີ້ມັນຢູ່ເທິງຂອງຕົວໜັງສື ມັນກໍໄດ້ໄປທັບຕົວໜັງສື. ດັ່ງນັ້ນ ເຮົາກໍຕ້ອງໃຫ້ມັນລົງມາລຸ່ມຂອງຕົວໜັງສືໃນສ່ວນເລເຢີ. ວິທີການໃນການເຮັດວຽກຂອງມັນກໍມີຫຼາຍວິທີ. ເຮົາສາມາດເຮັດໄດ້ໂດຍການເຂົ້າມາທີ່ຄຳສັ່ງເລເຢີຢູ່ຂ້າງນີ້ ຫຼືຖ້າບໍ່ເຫັນກໍເຂົ້າມາທີ່ວິນໂດ ແລະເຂົ້າມາທີ່ຄຳສັ່ງເລເຢີ ຫຼື F7. ເມື່ອຄລິກໃສ່ໂຕນີ້ ເຮົາຊິເຫັນຈຸດສີຟ້າ ໂຕນີ້ເປັນຊື່ຮູບຂອງເຮົາ ແມ່ນມັນຢູ່ເທິງຂອງຕົວໜັງສືນີ້ ເຮົາກໍດຶງລົງມາລຸ່ມສຸດ ປຶບ ວ່າຕົວໜັງສືນີ້ກໍຢູ່ເທິງ ເຊິ່ງຕົວໜັງສືຕົວນີ້ກໍແມ່ນເລເຢີຂອງຕົວນີ້. ຖ້າຕິກໃສ່ນີ້ກໍເປັນເລເຢີຂອງຮູບພາບເນາະ ເຂົ້າໃຈງ່າຍໆ. ເຊິ່ງໃນກໍລະນີຖ້າເຮົາບໍ່ຢາກເຮັດວຽກຢູ່ນີ້ ເຮົາສາມາດຄລິກຂວາມາທີ່ຄຳສັ່ງຕົວນີ້ ແລ້ວກະກົດມາທີ່ Send to Back ຫຼືເອົາຂຶ້ນມາເທິງໄດ້ໂດຍການເຂົ້າມາທີ່ Bring to Front ຕົວນີ້. ເຫັນບໍ່? ມັນກໍຂຶ້ນມາເທິງ. ປົກກະຕິຂ້ອຍບໍ່ໄດ້ໃຊ້ຕົວນີ້ ບໍ່ໄດ້ເຂົ້າມານີ້ ຂ້ອຍໃຊ້ຄີລັດ. ທຸກຄົນກໍລອງໄປໃຊ້ເບິ່ງ ກົດທີ່ Control Alternate ແລ້ວກໍຕົວ ບ ແມ່ນລົງລຸ່ມ ບ ແມ່ນລົງລຸ່ມ ຕົວ ລ ແມ່ນສົ່ງຮູບພາບ ຫຼື ເລເຢີທີ່ເຮົາຄລິກຕົວນີ້ນີ້ນະ ຂຶ້ນເທິງ. ກົດ Control Shift ຄ້າງໄວ້ ກົດຕົວ ລ ຕົວນີ້ຊິຂຶ້ນເທິງ ຖ້າກົດຕົວ ບ ຕົວນີ້ຊິລົງລຸ່ມເນາະ ຈື່ງ່າຍໆ. ແລ້ວມາເບິ່ງໃນສ່ວນຕໍ່ມາ ຖ້າຫາກເຮົາຢາກໄດ້ຮູບພາບຂອງເຮົາເປັນລັກສະນະແບບນີ້ ເຮັດແນວໃດ? ວິທີກໍງ່າຍໆ ຖ້າເຮົາຢາກດຶງຮູບພາບກໍສາມາດດຶງຮູບພາບມາໄດ້. ຖ້າບໍ່ທັນຢາກດຶງຮູບພາບ ຫຼືບໍ່ມີຕົວຢ່າງຮູບພາບຈັ່ງຊີ້ ຍັງຫາຢູ່ ແຕ່ວ່າເຮົາຕ້ອງໄດ້ຈັດໜ້າຕໍ່ໄປ ເຮົາສາມາດວາງຂອບເຟຣມຕົວນີ້ປະໄວ້ກ່ອນກໍໄດ້. ນີ້ ຂອບເຟຣມຕົວນີ້ປະໄວ້ກ່ອນ ເອົາຂອບອອກເນາະ ເຮົາບໍ່ຕ້ອງການຂອບ ໃສ່ສີໃຫ້ມັນກໍໄດ້. ເຮົາຕ້ອງການຂອບເຟຣມປະມານນີ້ ເຮົາກໍຈັດ ຈັດ ຈັດ ຈັດໄປ ໄດ້ຮູບມາ ເຮົາຈັ່ງຄ່ອຍມາວາງໃສ່. ການເອົາຮູບເຂົ້າມາໃສ່ໃນສ່ວນສີຟ້ານີ້ງ່າຍໆ ກໍຄືເຮົາດຶງຮູບນີ້ມາ ລະເວລາເອົາມາໃສ່ຢູ່ຈຸດຂອງສີຟ້າ ມັນຊິເປັນກາບວກແບບນີ້. ຖ້າບໍ່ໄປໃສ່ສີຟ້າ ປະທຳມະດາ ມັນຊິເປັນກາແບບນີ້. ແຕ່ຖ້າເຮົາດຶງມາປະຢູ່ນີ້ ມັນກໍຊິໃຫຍ່ຢູ່ນີ້ ເຫັນບໍ່? ມັນກໍຊິເຕັມເຟຣມຢູ່ນີ້ເລີຍ. ເຊິ່ງລະເມື່ອຄລິກເຂົ້າໄປ ເຮົາຊິເຫັນວ່າຮູບພາບຂອງເຮົາມີຂະໜາດໃຫຍ່ກວ່າເຟຣມຕົວນີ້. ເຮົາສາມາດຫຍໍ້ມັນລົງໄດ້ ເຫັນບໍ່? ພາບເຮົາກໍຊິຫຍໍ້ລົງອີກ ຫຼືຕ້ອງການຢາກໃຫ້ໃຫຍ່ ເຮົາກໍສາມາດດັບເບິນຄລິກ. ປົກກະຕິມັນຊິເປັນຂອບຟ້າເນາະ, ດັບເບິນຄລິກເຂົ້າໄປເພື່ອແກ້ໄຂຮູບພາບ ແລ້ວກະກົດ Shift ແລ້ວກະ Alternate ຄ້າງໄວ້ ມັນກໍຊິໃຫຍ່ຂຶ້ນ. ໃຜມັກນ້ອຍມັກໃຫຍ່ກໍສາມາດປັບໄດ້ ແຕ່ວ່າຕ້ອງຫຍໍ້ຂະຫຍາຍອອກ. ເຊິ່ງການຫຍໍ້ຂະຫຍາຍມັນກໍຈະມີເຄື່ອງມືຊູມອອກຊູມເຂົ້າຢູ່ນີ້ ຫຼືທີ່ຂ້ອຍມັກໃຊ້ກໍແມ່ນກົດ Alternate ຄ້າງໄວ້ ແລ້ວກໍໝູນສະກໍໃນເມົາຂອງເຮົາ ຕົວໝູນຢູ່ລະຫວ່າງກາງຫັ້ນແຫຼະ ໝູນອອກໝູນເຂົ້າ ມັນກໍຊິເປັນການຊູມ. ສ່ວນຈັບໜ້າໄປຈັບໜ້າມາ ຂ້ອຍກໍກົດ Space Bar ຄ້າງໄວ້ແບບນີ້ເນາະ. ນີ້ກໍເຮົາສາມາດດຶງໄດ້ເລີຍນີ້ ປຶບ ເນາະ ກົດ Shift Alternate ຄ້າງໄວ້ ປຶບ ຫຍໍ້ຂະຫຍາຍ ງ່າຍໆແບບນີ້. ແລະໃນສ່ວນຂອງຕົວນີ້ເນາະ ຕົວຢ່າງຕົວນີ້ນີ້ແມ່ນ ດຽວຂ້ອຍຊິລົບອອກ ລະເຮັດໃຫ້ເບິ່ງເນາະ. ຂ້ອຍຊິລາກສ່ວນຂອງຕົວສີ່ຫຼ່ຽມນີ້ມາກ່ອນ ປຶບ ລະຕໍ່ມາຂ້ອຍຈະດຶງເສັ້ນຕົວນີ້ຂຶ້ນມານີ້ ດຶງເສັ້ນຕົວນີ້ຂຶ້ນມານີ້ ໂດຍການໃຊ້ເຄື່ອງມືຕົວທີສອງນີ້ເນາະ. ຫຼັງຈາກເຮົາເລືອກເຄື່ອງມືນີ້ແລ້ວ ເຮົາຈະຕ້ອງກຳນົດໃຫ້ຕົວນີ້ເປັນສີຂາວກ່ອນ. ຖ້າບໍ່ເປັນສີຂາວ ເວລາເຮົາດຶງໄປ ມັນກໍຊິໄປເບິດຂອບເຟຣມ ເຊິ່ງເຮົາບໍ່ໄດ້ຕ້ອງການເນາະ ເພາະວ່າເຮົາຕ້ອງການຢາກດຶງແຕ່ສະເພາະຈຸດຕົວນີ້. ວິທີຄືເລືອກເຄື່ອງມືຕົວນີ້ແລ້ວ ກົດໄປໃສ່ຈຸດໃດຈຸດໜຶ່ງກ່ອນກໍໄດ້ ບ່ອນວ່າງໆ ແລ້ວມາຄລິກໃສ່ເສັ້ນບາດໜຶ່ງ. ເຫັນບໍ່? ຈຸດຕົວນີ້ກໍເປັນສີຂາວແລ້ວ ແປວ່າເຮົາສາມາດແກ້ໄຂຈຸດນີ້ຈຸດດຽວໄດ້. ກໍຄລິກຊ້າຍຄ້າງໄວ້ ແລ້ວກໍດຶງມາປຶບ ມັນກໍຊິເປັນແບບນີ້. ສ່ວນນີ້ຂອບເຮົາບໍ່ເອົາກໍປິດອອກ. ສ່ວນນີ້ເຮົາ ເຮົາເອົາເປັນສີເນາະ ເພື່ອໃຫ້ເບິ່ງກ່ອນວ່າມັນເປັນແບບໃດ. ນີ້ ກໍຊິອອກມາປະມານນີ້ ແລ້ວເຮົາກໍເອົາຮູບທີ່ເຮົາຕ້ອງການຢາກໃຊ້ງານມາໃສ່ເລີຍ. ເຊິ່ງຂ້ອຍມີຮູບນີ້ເນາະ ນີ້ ຂ້ອຍມີຮູບຕົວນີ້ ຂ້ອຍກໍດຶງມາ ແລ້ວກໍປ່ອຍລົງ. ຫຼັງຈາກຖິ້ມຮູບພາບນີ້ລົງແລ້ວ ເຮົາສາມາດດັບເບິນຄລິກເຂົ້າໄປ ເພື່ອແກ້ໄຂຮູບພາບ. ເຫັນບໍ່? ສັງເກດວ່າຮູບພາບເຮົານີ້ມີຂະໜາດໃຫຍ່ຫຼາຍ ເຮົາກໍຫຍໍ້ລົງມາໂດຍການກົດໃສ່ແຈ ແຈໃດແຈໜຶ່ງກໍໄດ້ ກົດ Shift Alternate ຄ້າງໄວ້ເພື່ອຫຍໍ້ມັນລົງໃຫ້ພໍດີກັບເຟຣມ. ແລ້ວເຮົາຢາກໃຫ້ມັນຢູ່ລຸ່ມຢູ່ເທິງກໍສາມາດດຶງມາໄດ້. ແລະໃນສ່ວນນີ້ມັນມາບັງຕົວໜັງສື ເພາະວ່າເຟຣມຕົວນີ້ມັນຢູ່ເທິງຂອງຕົວໜັງສື. ເຮົາສາມາດເອົາລົງໄປລຸ່ມໄດ້ໂດຍການຄລິກຂວາ ແລ້ວກະເຂົ້າສ່ວນນີ້ ແລ້ວກະ Send to Back ຫຼື Control Shift ແລ້ວກະຕົວ B ນີ້ ງ່າຍໆເນາະ ການເຮັດວຽກຂອງມັນ. ແລະໃນສ່ວນຕົວນີ້ຄືກັນ ຕົວວົງມົນຄືກັນ ເຮົາກະສ້າງວົງມົນຂຶ້ນມາ ສ້າງຂຶ້ນມາເນາະ. ອັນນີ້ກະບໍ່ໃສ່ຂອບ ໃສ່ແຕ່ສີໄວ້ກ່ອນ ເພື່ອງ່າຍໃນການເບິ່ງເຫັນ. ແລ້ວກະຫຍໍ້ຂະຫຍາຍສ່ວນຂອງວົງມົນ. ວິທີ Copy ອອກມາກໍແມ່ນກົດ Alternate ຄ້າງໄວ້ ແລ້ວກໍດຶງອອກມາເນາະ ງ່າຍໆ. ໃຜໃຊ້ Photoshop ແລ້ວກໍໜ້າຈະເຂົ້າໃຈ. ແລະສ່ວນຕົວນີ້ແມ່ນຂອບສີຂາວ ກະລວມທັງສອງອັນທີ່ເປັນຂອບສີຂາວ ເພາະວ່າສອງອັນນີ້ເປັນຂອບເນາະ. ລວມແລ້ວກໍເພີ່ມຂະໜາດຂອງມັນຕາມຕ້ອງການ. ແລ້ວເຮົາກໍເອົາຮູບພາບຂອງເຮົາທີ່ກຽມໄວ້ ຢ່າງເຊັ່ນຕົວນີ້ ຢາກມາໃສ່ນີ້ກໍປ່ອຍລົງ, ຕົວນີ້ມາໃສ່ນີ້ກໍປ່ອຍລົງ, ຕົວນີ້ມາໃສ່ຕົວນີ້ກໍປ່ອຍລົງ. ຖ້າຫາກເຮົາຢາກປັບ ຫຍໍ້ຂະຫຍາຍ ກໍສາມາດດັບເບິນຄລິກເຂົ້າໄປ ແລ້ວກໍປັບໄດ້ ຫຍໍ້ຂະຫຍາຍໄດ້. ນີ້ ເຫັນບໍ່? ງ່າຍໆເລີຍ. ເຊິ່ງຕ້ອງບອກກ່ອນວ່າວິທີເອົາຮູບເຂົ້າມາມັນກໍມີຫຼາຍວິທີ. ອັນນີ້ກໍຄືການເພີ່ມຮູບເຂົ້າມາໃນໂປຣແກຣມ InDesign ເນາະ ເຊິ່ງກະເພີ່ມແບບງ່າຍໆ ແລ້ວກະມັນມີຫຼາຍເທັກນິກກວ່ານີ້ອີກເນາະ ໃນການເພີ່ມພາບ. ແຕ່ວ່າອັນນີ້ນີ້ແມ່ນແບບງ່າຍສຸດລະ ທີ່ຂ້ອຍໃຊ້ງານມາ ຂ້ອຍກໍໃຊ້ປະມານນີ້. ອາດຊິມີຕົວອື່ນທີ່ຕ່າງໄປແດ່ໜ້ອຍໜຶ່ງ. ໂອເຄເນາະ ນີ້ຄືສ່ວນຂອງການເພີ່ມຮູບພາບ. ຫວັງວ່າຊິມີປະໂຫຍດກັບທຸກຄົນ, ມີແຕ່ລອງໄປໃຊ້ເບິ່ງວ່າມັນຊິເປັນແນວໃດ. ແລະສ່ວນຕໍ່ມາເຮົາຈະມາເວົ້າເຖິງການເພີ່ມຄວາມໜ້າສົນໃຈໃຫ້ກັບເນື້ອໃນຫົວຂໍ້ ຫຼື ຕົວໜັງສືຂອງເຮົາ ໂດຍການເພີ່ມສາບ ຫຼືວ່າລິ້ນກັບເສັ້ນຕ່າງໆ. ເຊິ່ງຂ້ອຍມີຕົວຢ່າງທີ່ເປັນລັກສະນະເສັ້ນແບບນີ້ ເສັ້ນແບບນີ້ ທີ່ອາດຈະເພີ່ມຈຸດບ່ອນນີ້ໄດ້ ເພີ່ມປ້າຍຢູ່ບ່ອນນີ້ໄດ້ ຫຼື ຊິເປັນລັກສະນະແບບນີ້ ເສັ້ນແບບນີ້ ທີ່ເຮົາສາມາດເພີ່ມສາບໃຫ້ກັບຕົວໜັງສືໃຫ້ມັນໜ້າສົນໃຈ ແລະກະມີເສັ້ນແບບນີ້ອອກມາ. ຂ້ອຍຈະເຮັດໃຫ້ເບິ່ງເປັນຕົວຢ່າງເນາະ ເຊິ່ງຕົວຢ່າງຂ້ອຍມີຕົວໜັງສືຢູ່ນີ້ ຂ້ອຍກໍມາເພີ່ມວົງມົນຢູ່ນີ້ ເອົາມາຢູ່ຈຸດກາງໆຂອງຕົວໜັງສື ແລ້ວກໍກົດ Shift Alternate ຄ້າງໄວ້ ແລ້ວກໍດຶງຂຶ້ນມາ ປຶບ ເອົາຂອບນີ້ອອກ ປ່ຽນສີຕົວນີ້ໄປໃສ່ສີເຫຼືອງ ເຊັ່ນເກົ່າເນາະ. ຕົວນີ້ນີ້ມັນຢູ່ເທິງຂອງຕົວໜັງສື ການທີ່ຈະເອົາໄປຢູ່ລຸ່ມ ກໍແມ່ນຄລິກຂວາ ເລືອກສ່ວນນີ້ ແລ້ວກໍ Send to Back ຫຼືວ່າກົດ Control Shift ແລ້ວກໍຕົວ B. ແລ້ວເຮົາຈະສ້າງເສັ້ນສີຂາວເນາະ ກໍກົດ Alternate ຄ້າງໄວ້ເພື່ອ Copy ອອກມາ ແລ້ວເຮົາກໍປ່ຽນຈາກສີຕົວນີ້ ແລ້ວມາໃສ່ເປັນຂອບສີຂາວນີ້ ແລ້ວກໍປ່ຽນຮູບແບບຂອງເສັ້ນແບບນີ້ມາເປັນເສັ້ນແບບນີ້ ຫຼືເສັ້ນແບບນີ້ກໍໄດ້ ເສັ້ນແບບນີ້ກໍໄດ້ເນາະ ແລ້ວແຕ່. ເວລາເຮົາເພີ່ມອອກມາ ມັນກໍຊິເປັນແບບນີ້. ຢາກໃຫ້ມັນມີຄວາມອຽງຫຍັງແບບນີ້ ກໍສາມາດໃສ່ແບບນີ້ໄດ້ ເຫັນບໍ່? ມັນກໍຊິອຽງໆໄປ. ເຮົາສາມາດປະຍຸກໃຊ້ໃນຫຼາຍໆສະຖານະການໄດ້ ບໍ່ວ່າຊິເປັນຫົວຂໍ້ ຫຼືວ່າອີ່ຫຍັງຕ່າງໆ. ຖ້າວ່າເສັ້ນແບບນີ້ ຖ້າເຮົາຕ້ອງການຢາກໃຫ້ມັນເປັນຂີດໜ້າ ເປັນຫຍັງ ເຮົາກໍສາມາດເຮັດໄດ້ ເຫັນບໍ່? ມີຫຼາຍແບບເລີຍ. ນີ້ຄືຮູບແບບຂອງເສັ້ນ. ແລະສ່ວນໃນກໍລະນີ ອີກກໍລະນີໜຶ່ງ ຖ້າສົມມຸດວ່າເຮົາຢາກເພີ່ມລູກສອນ ກົ້ນລູກສອນ ແລ້ວກໍປາຍລູກສອນ ໃນ InDesign ນີ້ເຮັດໄດ້ງ່າຍໆ ສ່ວນໃນໂປຣແກຣມອື່ນນີ້ອາດຈະເຮັດຍາກກວ່າ InDesign ເນາະ. ໃນ InDesign ນີ້ແມ່ນເຮົາສົມມຸດເຄື່ອງມືແບບເສັ້ນຊື່ແບບນີ້ ເຮົາກໍລາກເສັ້ນຊື່ມາເລີຍປຶບ ການທີ່ຈະເພີ່ມຈຸດຢູ່ກົ້ນມັນນີ້ ເຮັດໄດ້ງ່າຍໆເນາະ. ເຮົາເຂົ້າມາທີ່ຄຳວ່າ Stroke ຢູ່ນີ້ ຫຼືຖ້າບໍ່ມີຢູ່ນີ້ກໍເຂົ້າມາທີ່ຄຳສັ່ງ Window ແລ້ວຫາຄຳວ່າ Stroke ໄປແທັບຕົວ S ເປັນ Stroke ຫຼືວ່າ F10 ຕົວນີ້ ແລ້ວເຮົາຈະເຫັນສ່ວນຂອງ Type ຕົວນີ້ ຮູບແບບຂອງເສັ້ນ ແລ້ວມາເບິ່ງສ່ວນຂອງ Start ແລ້ວກໍ End ຕົວນີ້ ມັນຊິມີຈຸດທີ່ໃຫ້ເຮົາເລືອກເນາະ. ຖ້າສົມມຸດວ່າຈຸດທຳອິດ ຄືຈຸດເລີ່ມຕົ້ນ ເຮົາຢາກໃຫ້ມັນເປັນແບບນີ້ ກໍຕິກໃສ່ແບບນີ້ ຢ່າງເຊັ່ນແບບນີ້ເນາະ ຈຸດແບບນີ້. ສ່ວນປາຍຂອງມັນຢາກໃຫ້ເປັນລູກສອນ ກໍສາມາດເຮັດໄດ້. ເຊິ່ງລູກສອນຂອງມັນ ເຮົາກໍສາມາດປັບຂະໜາດຂອງມັນໄດ້ ກໍຄືສະເກວຂອງມັນ ປັບໃຫ້ມັນນ້ອຍມັນໃຫຍ່ຢູ່ນີ້ໄດ້. ຢ່າງເຊັ່ນ ຂ້ອຍເອົາ 10 ເຫັນບໍ່ ມັນກໍຊິນ້ອຍລົງ. ເອົາ 1 ມັນກໍນ້ອຍລົງ. ສ່ວນຕົວນີ້ຄືກັນ ຢາກໃຫ້ໃຫຍ່ ຢາກໃຫ້ນ້ອຍ ກໍສາມາດເພີ່ມໄດ້ ເຫັນບໍ່ 200 ກໍໃຫຍ່ຂຶ້ນ 10 ກໍນ້ອຍລົງ ແບບນີ້. ແລະໃນສ່ວນຂອງເສັ້ນ ຊິໃຫ້ມັນໂຄ້ງມັນງໍ ກໍສາມາດໃຊ້ເຄື່ອງມື Pen Tool ແຕ້ມໄດ້. ຢ່າງເຊັ່ນຕົວນີ້ເນາະ ຂ້ອຍແຕ້ມ ປຶບ ປຶບ ແບບນີ້. ຫຼັງຈາກແຕ້ມມາປຶບ ເຮົາກໍເພີ່ມເສັ້ນ ເພີ່ມຂະໜາດຂອງມັນຕ່າງໆຮຽບຮ້ອຍ ແລ້ວກໍເພີ່ມຈຸດໃຫ້ມັນ ແລ້ວກໍເພີ່ມລູກສອນໃຫ້ມັນ ແບບນີ້. ເຊິ່ງຢາກໃຫ້ນ້ອຍໃຫ້ໃຫຍ່ກໍສາມາດປັບໄດ້ ເຫັນບໍ່? ນີ້ງ່າຍໆເລີຍ ເຮົາສາມາດໄປປະຍຸກໃຊ້ກັບງານອອກແບບຂອງເຮົາໄດ້. ເຊິ່ງຕົວນີ້ຂຶ້ນກັບແຕ່ລະຄົນທີ່ມັກ ແລ້ວກະຄິດຢາກເອົາໄປອອກແບບກັບຫຍັງເນາະ ກໍລອງເບິ່ງ. ອາດຊິເປັນແບບຊີ້ໃສ່ຈຸດນີ້ມາເຖິງຈຸດນີ້ກໍໄດ້ ແລ້ວກະເປັນການແຕ້ມທີ່ເປັນເສັ້ນໂຄ້ງກໍໄດ້ ແລ້ວແຕ່. ບົດທີ 5 ຂອງເຮົາກໍປະມານນີ້ເນາະ.